ລະ ເຈົ້າຮູ້ຈັກຜູ້ນີ້ບໍ່? ຮະ? ຮູ້ບໍ່ຜູ້ນີ້? ບໍ່ຮູ້. ບໍ່ຮູ້ຕິ? ແມ່ນນ້ອງຂັນແທ້ບໍ່ນີ້? ຮະ? ແມ່ນບໍ່? ແມ່ນຢູ່ບໍ່? ຫັນໜ້າມາ ສາມ ສອງ three two one ໂອ້ໂຫ ແມ່ນອີ່ຫຼີ. ໄປແຕ່ເຊົ້າບໍ່ນາງ? ໄປກັບເມືອງນາກາຍແດ່ເດີ ບ້ານອຸດົມສຸກເດີ. ບຸນຊ່ວງເຮືອ ຢາກຂຶ້ນຢູ່ບໍ່? ຢາກ. ຂຶ້ນຢູ່ບໍ່ປີກາຍນີ້? ຂຶ້ນ. ຂຶ້ນຢູ່? ຂຶ້ນຊຸປີ. ຂຶ້ນຊຸປີອີກ? ແມ່ນ. ໂອ້ ຂຶ້ນບັດນີ້ເຫັນອ້າຍທັກໂລດເດີ ບໍ່ຕ້ອງອາຍເດີ ທັກໂລດ. ນີ້ຄືບ້ານວັງຫີນພີ່ນ້ອງ. ດຽວເຮົາຊິຕາມຫານ້ອງຂັນວ່າເຮືອນເພິ່ນຢູ່ໃສ. ມີນ້ຳເຢັນໆກິນບໍ່? ມີບໍ່ນ້ຳເຢັນໆ? ນ້ຳບໍ່? ມີແຕ່ນ້ຳຮ້ອນໆເນາະ. ຊົງກາເຟເລີຍ. ມັນບອກແນະທາງນີ້ ມີນ້ຳເຢັນໆບໍ່? ໂອ້ຍ ພັກຜ່ອນກ່ອນ. ສະບາຍດີ ສະບາຍດີ. ໂອ້ ຄືຄັກແທ້ ເປັນຕາຄັກແທ້ອັນນີ້ ຕັ້ງແຕ່ໜ້າຕາ. ໂອ້ຍ ເຮົາບໍ່ໄດ້ກິນເດີ. ຮະ? ເຮົາບໍ່ໄດ້ກິນ. ກິນນ້ຳ. ເຮົາບໍ່ໄດ້ກິນ ດຽວເຮົາຊິຊື້ນ້ຳກິນເອົາ. ເອົາ ຄືມີກອງດ້ວຍນັ້ນຫວາ? ແມ່ນ. ໂອ້ ຄືເຫັນລູກສາວເພິ່ນເອົາຜົວແລ້ວເນາະ. ຍັງເດີ ໄປເຮັດວຽກຢູ່ໄທ. ແມ່ນຫວາ? ໂດຍ. ອໍ ໃຫ້ກອງໜຶ່ງກ່ອນ. ນີ້ມາຖ່າຍເອົາຄົນງາມນີ້. ຖາມແດ່ ເຮືອນນ້ອງຂັນຢູ່ໃສ? ນ້ອງຂັນ ຂັນຫຍັງ? ຂັນທອງບໍ? ຄົນ ເອີຍ ຍັງບໍ່ທັນໃຫຍ່ປານເລີນະ. ເບິ່ງ ເບິ່ງ ດຽວເອົາຮູບໃຫ້ເບິ່ງ. ໂອ້ ຜູ້ສາວງາມ ກໍເລີຍຕາມຫາ ເນາະ. ດຽວເດີ ຕາມຫາຜູ້ສາວກ່ອນ. ບໍ່ ເອົາລົງເຟສໃຫ້ເບິ່ງ ເສັດລະ. ເອົາ ນີ້ໆ ນີ້ ໂອ້ ຢູ່ໃສ? ຮ້ານເຈົ້າກາຍມາ ຮ້ານທຳອິດ. ຮ້ານທຳອິດບໍ? ອັນລູກອ້າຍພໍ່ອີຈັນເດ້. ແມ່ນຫວາ? ໂອ້ ຮ້ານທຳອິດນັ້ນເລີຍ. ຮ້ານໜຶ່ງ ແລ້ວກໍຮ້ານສອງນີ້ ຮ້ານສາມນີ້. ໂດຍ. ໂອ້ ຮ້ານແລກເລີຍ. ໂອ້ ຮ້ານໂຕ ຊ້າຍມືເນາະ. ເຈົ້າ ເຈົ້າ ເຈົ້າ. ຮ້ານໂຕຊົນພຸ້ນຫັ້ນເດ້. ມັນມີອັນລົດຟອດຢູ່ຕະຫຼາດ. ໂອ້ ຢູ່ຢູ່ບໍ່ເນາະ? ຍັງຢູ່ຢູ່ເນາະ. ຢູ່. ເຫັນເພິ່ນໄປໃສ່ບາດຢູ່ໂພນຄຳ. ອໍ ແມ່ນແຫຼະ ອັນນັ້ນ ກໍເລີຍຕາມຫາ ໄປເຮັດບຸນຫາແມ່ເຖົ້າເພິ່ນ. ຜູ້ໃດເນາະມາເນາະບາດນີ້ ແມ່ນຊະບໍ່? ແມ່ນ. ນີ້ບໍ່ສາວວັງຫີນນະ ຜູ້ບ່າວມາຖາມຫາຈົນເປັນສິບແລ້ວ. ໃສເບິ່ງດູ ແມ່ນບໍ່ ລູກສາວເຈົ້າບໍ່? ບໍ່ວ່າເລີຍ ປົກໜ້າປົກຕາຢູ່ເດ້. ເສັດ ບາດນີ້ຜູ້ບ່າວມາຫາຫຼາຍແທ້. ໄປຖາມກ່ອນ. ລະ ເຈົ້າຮູ້ຈັກຜູ້ນີ້ບໍ່? ຮະ? ຮູ້ບໍ່ຜູ້ນີ້? ບໍ່ຮູ້ຕິ? ແມ່ນນ້ອງຂັນແທ້ບໍ່ນີ້? ຮະ? ແມ່ນບໍ່? ເບິ່ງ ເອົາມາໃຫ້ເບິ່ງດູ ແມ່ນແທ້ບໍ່ນີ້ເຮີ? ແມ່ນບໍ່ພີ່ນ້ອງ? ເບິ່ງດູ ນີ້ ຄືກັນຢູ່ບໍ່? ເອື້ອຍລາວບໍ່? ເອື້ອຍລາວບໍ່? ເບິ່ງ ຂໍເບິ່ງໜ້າແດ່ ມັນແມ່ນແດ່ບໍ່ເຮີ? ຕາມຫາມາເບິດມື້ແລ້ວໃດ໋ນີ້ ຕາມຫາເຈົ້ານີ້ ຖາມຕັ້ງແຕ່ສົ້ນບ້ານຈົນຮອດຈຸດນີ້ກໍ ຄັນຍ່າງລົງບໍ່ຫົວນີ້ ກໍຄືຊິບໍ່ເຫັນໄດ໋ນີ້. ແມ່ນບໍ່ເຮີ້ຍ? ໂອ້ ແມ່ເຈົ້າເວົ້າວ່າ ເຈົ້າໄປຮຽນຢູ່ບ່ອນອື່ນແລ້ວ ແມ່ນອີ່ຫຼີບໍ່? ປົດໜ້າກາກເບິ່ງດູ ແມ່ນແທ້ບໍ່? ໜຶ່ງ ສອງ ສາມ ໄປເຮັດຫຍັງອະ? ໄປເຮັດຫຍັງ? ໄປເອົາເຄື່ອງ. ເອົາເຄື່ອງມາເຮັດຫຍັງ? ມາຂາຍ. ເປັນໃດ ຄັກບໍ່? ຂີ່ລົດຈັກເນາະ ນ້ອງຂັນ. ອັນນີ້ເດີພີ່ນ້ອງເດີ ອັນນີ້ເດີ ດຽວໃຫ້ເບິ່ງ ນີ້ຜູ້ນີ້ແຫຼະ ແຕ່ວ່າມື້ນີ້ບໍ່ຂໍເປີດໂສມໜ້າ ເບິ່ງແວວຕາເອົາ. ເປີດໃຫ້ອ້າຍເບິ່ງເດີ. ເອົາ ເປີດໃຫ້ອ້າຍເບິ່ງແດ່ໜ້ອຍໜຶ່ງ. ໄປ ພໍໄດ້ເມືອບ້ານນີ້. ແມ່ນຢູ່ບໍ່? ຫັນໜ້າມາ ສາມ ສອງ three two one ຈະ ໂອ້ໂຫ ແມ່ນອີ່ຫຼີ. ໄປແຕ່ເຊົ້າພຸ້ນບໍ່ນາງ? ໄປກັບເອື້ອຍ ຊິໄດ້ເອື້ອຍເຈົ້າ ຜູ້ໃດ? ໄປແລ້ວ. ໄປຖາມຫາຢູ່ພຸ້ນ ເຂົາເຈົ້າວ່າ ມີຜູ້ໜຶ່ງວ່າຢາກໄດ້ເຈົ້າເປັນລູກໃພ້. ເຂົາເຈົ້າຈອງ ເຂົາເຈົ້າມາແຕ່ຫຼວງພະບາງພຸ້ນ ວ່າໃຫ້ລູກຊາຍຂ້ອຍປຶ້ມເທົ່າໃດຜູ້ນັ້ນນະວ່າ. ເສັດບາດນີ້ ລູກຊາຍຂ້ອຍກໍຄືຊິປຶ້ມ 14 ປີ. ເອົາ ໂອເຄ ດຽວເຈີນ້ອງແລ້ວ ແລ້ວກໍຊິເມືອເລີຍລະບາດນີ້ເດີ. ເອົາໄວ້ໂອກາດໜ້າ ເອົາໄວ້ໂອກາດໜ້າ ດຽວຊິມາຫາໃໝ່ເນາະ. ບາຍບາຍ. ມາເທົ່ານີ້ເດ້ ອັນນ່າ ມານີ້ ມາຖ່າຍນີ້ 3 ນາທີວ່າ. ໂອ້ຍ ໄປ ດຽວອອກເດີນທາງກ່ອນບາດນີ້. ເອົາກັບພຸ້ນລະເອີຍ. ມື້ໜ້າເດີ ມື້ໜ້າຈະມາຫຼິ້ນ ມື້ໜ້າຈັ່ງຊິບໍ່ຢາງລົດຮົ່ວດອກບາດນີ້. ຕັ້ງມາຫຼິ້ນ ອັນນີ້ພໍ່ເພິ່ນ. ໂອ້ ໜ້າຮັກຫຼາຍ ໜ້າຮັກເປັນຕາແພງອີ່ຫຼີ. ຄົນເບິດບ້ານນີ້ ຍ້ອງລາວຜູ້ດຽວນີ້ໃດ໋. ຜູ້ອັນມາເປັນອີ່ຫຍັງກໍ ມາເປັນເຂີຍ ມາເປັນເຂີຍບ້ານນີ້ເນາະ ເຂົາເຈົ້າຢູ່ຫຼວງພະບາງຫັ້ນນະ. ລາວວ່າ ໂອ້ຍ ຢາກໄດ້ເປັນລູກໃພ້ເດ້ ລາວເວົ້າ. ຖ້ານ້ອງເພິ່ນຈົບກ່ອນ ໃຫ້ຮຽນຈົບກ່ອນ ຍັງຊິໄປຕໍ່ປະລິນຍາຕີຢູ່ອີກ 5 ປີ. ໄປ ດຽວອອກເດີນທາງແລ້ວເຮົາ ຝົນຊິຮ່ຳຫົວ. ໄປ. ໂອ້ ເປັນນ້ຳຊ້ອນສອງເລີຍ ນ້ຳຊ້ອນສອງນີ້ນະ ຜູ້ບ່າວ ຜູ້ບ່າວເມຍເຜີ. ໄປ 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 ອອກເດີນທາງຕໍ່. ໄດ້ພົບນວນນາງສາວບ້ານຊອກທາງ ຜູ້ງາມໂສພາ ຍາມເມື່ອວ່າອ້າຍໄດ້ມາ ພົບແກ້ວຕານ້ອງງາມເປັນໜຶ່ງ ເມື່ອໄດ້ມາເຫັນ ຫົວໃຈເຕັ້ນຈົນຕົກຕະລຶງ ສາວຊອກທາງນ້ອງງາມເປັນໜຶ່ງ ໃຜເຫັນກໍຊຶ້ງ ງາມທັງນ້ຳໃຈ ຫຼືວ່າມີໃຜຢູ່ໃນໃຈເຈົ້າແລ້ວໜ້າມົນ ຢ່າລືມນັກຮ້ອງຄົນຈົນ ຫຼົງຮັກໜ້າມົນຢູ່ເດີນ້ອງຫຼ້າ ຖ້ານ້ອງຮັກແທ້ ຢາກຂໍມາແວ່ຊົນຮົ່ມຊາຍຄາ ຫາກວ່ານ້ອງບໍ່ມີຂອງຄ່າ ອ້າຍຢາກຂໍມາເປັນເຂີຍຊອກທາງ. ໂອ້ ພາຍຸ ພາຍຸມາ ຝົນມາ. ດຽວມາຂໍຊົນຮົ່ມເພິ່ນຈັກໜ້ອຍໜຶ່ງ. ອໍ ຝົນຕົກກະແຂ້ງ ນ້ຳແກ້ງກະລອຍ. ທີມງານເຮົາ ສຸດຍອດ. ດຽວມາຂໍຊົນບາລະມີເພິ່ນກ່ອນໜ້ອຍໜຶ່ງ. ທີ່ຈິງບ້ານເກົ່າເຂົາເຈົ້າຢູ່ນີ້ແຫຼະພີ່ນ້ອງ, ບ້ານເກົ່າທີ່ເຂົາເຈົ້າໄປປຸກເຮືອນຢູ່ຫັ້ນນະ, ເຂົາເຈົ້າຈະປຸກຢູ່ນີ້ຕັ້ງແຕ່ ໂອ້ ໜ້າຈະດົນເຕີບລະ. ພື້ນຖານເຂົາເຈົ້າກໍຢູ່ນີ້ ເພາະວ່າເຂົາເຈົ້າມີໄຮ່ມີນາຢູ່ນີ້. ເຖິງວ່າເຂົາເຈົ້າຍ້າຍໄປຢູ່ພຸ້ນ ເຂົາເຈົ້າກໍຍັງມາເຮັດນາຢູ່ພີ້ຢູ່. ບ້ານ ເພິ່ນເອີ້ນວ່າບ້ານກວນ. ບ້ານກວນນີ້ກໍປະກອບມີຢູ່ສາມຄຸ້ມໂຮມເຂົ້າກັນເນາະ, ມີບ້ານກວນ, ບ້ານກວນສາມ ແລ້ວກໍບ້ານວັງຫີນ. ແຕ່ວ່າຊື່ບ້ານ ບ້ານກວນສາມນີ້ໜ້າຈະ ເພິ່ນເອີ້ນອີກຊື່ໜຶ່ງວ່ານາດາວ. ຂໍຊົນບາລະມີເພິ່ນ ໜ້າຈະເມືອຫາເມຍບໍ່ໄດ້ແລ້ວ ຕາໂທນເອີຍ ບອກເມຍແດ່. ໂອເຄເນາະ ນີ້ມັນຝົນຕົກທາງມື່ນ ໜ້າຈະຂຶ້ນບໍ່ໄດ້ແລ້ວ ພູບັນທົງເມືອງຫຼວງເນາະ. ບອກເມຍແດ່ ຊິຢູ່ພີ້ເດືອນໜຶ່ງ ຊິຢູ່ພີ້ຈັກສອງສາມມື້ ຢູ່ຊ່ວຍກ່ຽວເຂົ້າເມຍນ້ອຍກ່ອນ. ໂອ້ ໂອ້ ບໍ່ຢາກຟັງເລີຍຄຳສຸດທ້າຍເດີ. ໂອ້ ຕອນຝົນບໍ່ຕົກເຂົາບໍ່ເມືອ. ສ່ວນດຽວກໍບໍ່ເມືອແມ່ນບໍ່? ບັດນີ້ເປັນໃດລະ ເປັນໃດລະ? ສະບາຍ ສະບາຍ ກັບມານອນນະການ ກັບມານອນ. ໂອ້ຍ ໂອ້ຍ ຢູ່ພີ້ກ່ອນລະຂ້ອຍ. ຝົນມາແລ້ວ ຝົນມາແລ້ວ. ເຮືອນເຍີະແບບຊີ້ ຈັກຄົນຢູ່ນີ້? ຫ້າຄົນ. ອໍ ໂຕ ໂຕນີ້ບ້ານເກົ່າເດ້ເນາະພໍ່ເນາະ? ບ້ານເກົ່າ ບ້ານເກົ່າ ບ້ານແກ່ອີ່ຫຼີເດ້ເນາະ. ບ້ານເກົ່າ ບ້ານແກ່. ແຕ່ກ່ອນລະຢູ່ພີ້ ໄຮ່ນາຕາກ້າຢູ່ພີ້. ໄປຢູ່ໜອງມ່ວງນະກະ ນາເຂົາເຈົ້າກໍຍັງຢູ່ພີ້ເນາະ? ຢູ່ພີ້ໝົດເນາະ ຍັງໝົດບໍ່ນະ. ກໍເຄີຍໄປເຄີຍມາຢູ່ ທາງນາດາວກໍເຄີຍເຂົ້າຢູ່ ບ້ານເກົ່າຫັ້ນນະ. ປ້າ ເຂົ້ານາດາວແຮງຄັກ. ໂອ້ ເບິ່ງເຄື່ອງມືຫາກິນເພິ່ນ ປ້າ ເຮືອນລະເຍີະແທ້ວ່າ ຕໍ່ອອກເຕັກບໍ່ ຫຼືວ່າຕັ້ງປຸກໃຫຍ່ແຕ່ກ່ອນ? ປຸກແຕ່ກ່ອນ ປຸກແຕ່ກ່ອນພຸ້ນເນາະ. ຫຼັງເຍີະໆໄປຊີ້ ອັນນັ້ນຕໍ່ໄມ້ເຫາະໂຕນະ. ປ້າ ໂຕເຮືອນໄຟ ໄປເບິ່ງແດ່ເດີ. ເຮີ ວ້າ ເຮືອນໄຟພຽງວ່າກະດັກກະດໍແທ້. ໂອ້ ເຮືອນໄຟເພິ່ນ ປາດໂຕ. ໂອ້ ນີ້ເຮືອນໄຟ ຂັ້ນເຮືອນໄຟເດ້ນີ້ພີ່ນ້ອງເອີຍ. ຍັງໃຫຍ່ສ່ຳນີ້ລະເຮືອນໄຟ. ໂອ້ ສຸດຍອດເລີຍ. ພາຍຸຝົນລົງເຮົາກະພັກຜ່ອນກ່ອນເນາະ ຢ້ານເມືອບໍ່ໄດ້ແທ້ໆມື້ນີ້. ໂອ້ ໂອ້ໂຫ ໂອ້ ໂອ້ ໂອ້ຍ ອີຫຍັງຄືວ່າພາຍຸມາເນາະ. ໂອ້ ເບິ່ງ ລົມພັດໃບເຂົ້າ ສວຍງາມແຮງອີ່ຫຼີ. ປາດໂຕ ສະບາຍດີ. ຍັງຮຽນຢູ່ບໍ່ລູກ? ຮຽນຫ້ອງໃດ? ປ.2 ເອີຍ ຫ້ອງ 4 ປ.4 ບໍ? ໂອ້ຍ ຫຼິ້ນຕະຫຼົກອີກເວີຍ. ໂອ້ ໂຕນີ້ ທີມງານໄທເຮົາກະ ເອີຍ ໄຊຈຳພອນນະກໍຜ່ານມາແລ້ວຫວາ ເລື່ອງສ່ຳນີ້ໜຶ່ງນະ. ກັບເລີຍ ກັບມານອນລະຕາຍ ເນາະ. ໄປຫຼິ້ນບຸນນາຫ້າງບໍ? ໄປຫຼິ້ນບຸນຢູ່ບ້ານວັງຫຼວງ ມັນຊິບໍ່ໄກກວ່າບໍ? ບ້ານນາຫ້າງນາຕານຜູ້ສາວຫຼາຍ. ບັນຍາກາດເນາະພີ່ນ້ອງ ຝົນໃກ້ຊິເຊົາແລ້ວລະ. ໂອ້ ທົ່ງນາຂຽວແຮງ ງາມໆໆ. ໂອ້ ເຮືອນຄົວເພິ່ນຄັກອີ່ຫຼີ ເຮືອນຄົວເພິ່ນຄັກເດ້. ອໍ ເຮືອນອີ່ຫຍັງລະວະ ຫຼັງໃຫຍ່ໜຶ່ງເວີຍ ເຮືອນໂບລານ ຫຼັງໃຫຍ່ອີ່ຫຼີ. ໂອ້ຍ ເກືອບພະລາດ. ໂອ້ ເບາະ ຢູ່ຈັກຄົນຕະກີ້ບັກອ້າຍ? ແມ່ເຮົາກໍຢູ່ນັ້ນ ແມ່ກໍຢູ່ນີ້ ແມ່ນຜູ້ໃດອີກ? ພໍ່ແມ່ເຮົາ ພໍ່ແມ່ກໍຢູ່ນີ້ ແມ່ນຜູ້ໃດອີກ? ນ້ອງເຮົານຳ ພີ່ນ້ອງອີກ. ວ້າ ບັດນີ້ລະເຂົາໜີໝົດເນາະ. ອອກເຮືອນແລ້ວ ເຂົາອອກເຮືອນເບິດເນາະ. ໂອ້ ເຫຼືອແຕ່ແມ່ເຖົ້າຢູ່ຜູ້ດຽວ. ແຕ່ກ່ອນເຮືອນນີ້ເປັນຄອບຄົວໃຫຍ່ພີ່ນ້ອງເອີຍ ເປັນຄອບຄົວໃຫຍ່ ໜ້າຈະຢູ່ເປັນ 20 ພຸ້ນແຫຼະ ເມື່ອກ່ອນນະ ສາມຄອບຄົວ ສີ່ຄອບຄົວເນາະ. ແຕ່ພໍເຂົາເຈົ້າມີຖານະ ມີຕົນມີໂຕຫຍັງແລ້ວ ເພິ່ນກະຂະຫຍັບຂະຫຍາຍກັນອອກຈາກເຮືອນໄປເບິດ ກໍເລີຍເຫຼືອແຕ່ແມ່ຕູ້ສອງຄົນຢູ່ເຮືອນຫຼັງນີ້ໄດ໋. ແຕ່ຕັ້ງແຕ່ອັນເລື່ອຍດຶງໃນນີ້ພຸ້ນ ດຶງໃນນີ້ພຸ້ນ. ໂອ້ ເລື່ອຍຢູ່ອັນນັ້ນແຫຼະ ໂຕບໍ່ເປັນເລື່ອຍ ພັດໂງະທັບຫົວເລີຍ ພັດເລີຂຶ້ນເລີຍ ເປັນດຶງໄດ້ ຄັນມັນດຶງມາ ມັນລັດມາ ມັນໄປເລື້ອຍແຫຼະອັນນີ້. ສະແດງວ່າ ຍັງຫັ້ນຍັງແຮງ ສະແດງວ່າເຮືອນນີ້ນີ້ ສະແດງວ່າເຮືອນນີ້ປຸກດົນເຕີບແລ້ວ ດົນເຕີບແລ້ວ. ໄດ້ ແຕ່ເຂົາເຈົ້າບໍ່ທັນໄດ້ຍ້າຍ ປຸກໄດ້ 2 ປີ ປີ 3 ແລ້ວເຂົາເຈົ້າຍ້າຍ. ຫຼັງໃຫຍ່ແລ້ວຊະເນາະ ມ້າງບໍ່ໄດ້ລະ. ໄປບໍ່ໄດ້ດອກວ່າ ເຮົາເອົາອອກໝົດແລ້ວໄດ້ເສົາເຮືອນຈ້າງຄົນຊຽງຂວາງແກ້ເສົາດິນ ແກ້ເສົາດິນ. ເຮືອນຢູ່ບ້ານໂຕເມີພວກກໍມີບໍ່? ບໍ່ມີ ບໍ່ມີ ຢູ່ນີ້ເລີຍເນາະ. ໄປຊື້ດິນກັນ ແຕ່ເຂົາເຮັດຖອນຄືນ ເຂົາເຈົ້າວ່າອັນ ເອົາໄວ້ໃຫ້ຄົນຢູ່ຫັ້ນເນາະ. ມີແບ່ງລັອກ ແບ່ງລັອກ ແບ່ງລັອກກັນດຽວເດ້ຫັ້ນ ອັນລະລັອກ ຜູ້ລະລັອກລະແບ່ງດຽວ ອັນພຸ້ນເຮືອນຫັ້ນ. ອັນນີ້ລະເພິ່ນລະເປັນຕຸ້ມ ອັນນີ້ລະບໍ່ ຕຸ້ມຂີ້ເຮືອນນີ້ລະ. ເຂົາເຈົ້າລະວ່າເປັນຂີ້ຖົງຂີ້ຖາງ ຜູ້ເປັນນີ້ ບ້ານນີ້ກໍມີ. ດຽວ ອັນນີ້ນີ້ ລູກຊິເອົາອັນຢາຕົວໜຶ່ງມາໃຫ້ແຊ່ນ້ຳແລ້ວ ຫົ່ມແລ້ວແຫຼະ. ອັນນີ້ນີ້ຫ້າມຖືກ ເອົາໂລຊັນ ໂລຊັນນະທາ ທາແລ້ວແຫຼະ ເອົາໃສ່ແຕ່ແພປົກໄວ້ຕະຫຼອດພໍ. ດຽວລູກຊິເອົາມາໃຫ້ເດີ. ຂີ້ເຮືອນ ເວົ້າຂໍອະນຸຍາດນຳວ່າ ຂີ້ທູດ ລາວເປັນນາຍບ້ານຢູ່ບ້ານກະປູດຊຽງແຫວນ ເຂົາຈົນຊິໄລ່ໜີ ຊິເອົາລາວໄປຈູດຖິ້ມເລີຍ ມັນເຂົ້າກະດູກ. ແລ້ວລູກລະເອົານັ້ນລະໄປໃຫ້ລາວໃສ່ແລ້ວແຫຼະ ແຊ່ເຊົ້າແລງ ແຊ່ເຊົ້າແລງ ມັນຈົນຍ່າງບໍ່ຢາກໄດ້ແລ້ວນະ ລູກໄປຫັ້ນນະ. ເຂົາເອີ້ນວ່າເປັນອີ່ຫຍັງນໍ ເປັນສະເກັດເງິນ ສະເກັດເງິນກັນໜັກ ຈົນຍ່າງບໍ່ເປັນ ເຂົາຈົນເມຍຈົນບໍ່ເບິ່ງເລີຍນະ. ລູກລະເອົານັ້ນໄປ ລາວວ່າ ໂອ້ ຜົວໃສກະຜົວມາເບິດແລ້ວວ່າ. ບໍ່ແມ່ນ ອັນເຂົາທານຜິວກະເດ ນີ້ ເຂົາເອີ້ນວ່າດ່າງທັບທິມພໍ່. ມາແລ້ວແຫຼະ ເອົາໃສ່ຄຸອັນໜຶ່ງຂອງໄທເຈົ້າເລີຍ ຂອງໄທເຈົ້າເລີຍເນາະ. ເອົາໃສ່ຄຸສະເພາະ ແລ້ວແຫຼະເອົາແຂນຈຸ້ມນອນແຊ່ຢູ່ນີ້ຈັກ ເທື່ອລະ 10 ຫາ 15 ນາທີ. ອອກມາເຊັດແພສະອາດແລ້ວ ເສື່ອໝອນອີ່ຫຍັງ ຜ້າຫົ່ມອີ່ຫຍັງຕ່າງໆ ທີ່ອີ່ພໍ່ອັນຕຸ້ມ ມັນອອກຕາກ ຊັກຕາກ ຊັກຕາກ ຢ່າສຸປະເຫິງ. ແລ້ວແຫຼະເອົາ ຫຼັງຈາກແຊ່ແລ້ວແຫຼະ ເອົາອັນໂລຊັນທາຜິວນີ້ທາ ທາໃຫ້ມັນຊຸ່ມຢູ່ຕະຫຼອດ ບໍ່ໃຫ້ມັນແຫ້ງ ແລ້ວມັນຊິດີເນາະ. ອັນນີ້ກໍໄດ້ເຄັດລັບຈາກຄົນໄທນະ ໄດ້ເຄັດລັບຈາກຄົນໄທ. ຜູ້ລູກວ່ານີ້ນະ ຜູ້ລູກວ່ານີ້ ລາວເວົ້າວ່າຂາຍວີໂກ້ຈົນເບິດເປັນຄັນກໍບໍ່ດີ ໄປປົວມາ. ອັນນີ້ກໍຂາຍຄວາຍໄດ້ໄປປົວ ຂາຍງົວໄດ້ໄປປົວ. ມາແລ້ວເພິ່ນເວົ້າວ່າ ຄັນຂ້ອຍດີນີ້ນະ ເຈົ້າຈະໄດ້ຫຍັງຂ້ອຍໃຫ້ໝົດ ຂໍຢ່າຟ້າວເວົ້າ ຢ່າຟ້າວເວົ້າ ບັດດີແລ້ວຊິລືມຄຳເວົ້າ. ບໍ່ຕ້ອງເວົ້າ ເອົາຫຍັງໃຫ້ຂ້ອຍ ຂ້ອຍບໍ່ຢາກໄດ້ຫຍັງ ຄະແນນດີແລ້ວແຫຼະ ຂອບໃຈກໍພໍແລ້ວ. ສຸດທ້າຍລາວກໍຕາມຖາມກໍດີເດ້ ດີຢູ່. ໂອ້ ເດີພໍ່ເຖົ້າເດີ ຫວັດດີເດີພໍ່ເດີ. ເອົາ ກັບກ່ອນ ກັບກ່ອນ ກັບກ່ອນເດີແມ່ເດີ. ມີລູກຫຼານຂຶ້ນໄປກໍໄປເອົາໄດ້ເດີ ມີລູກຫຼານຂຶ້ນໄປກໍໄປເອົາໄດ້ ເຮົາກໍໄປຢາມເຂົາ ບໍ່ເປັນຫຍັງດອກ. ດຽວໂລດ ດຽວເຮົາຊິບອກເມຍເຮົາໄວ້ໃຫ້ ຜູ້ໃດຂຶ້ນໄປກໍໄດ້ ຫຼືວ່າຊິໃຫ້ຝາກໂດຍສານລົງມາກໍໄດ້. ໂອ້ ແທ້ແຫຼະລູກເອີຍ. ບໍ່ ດຽວຝາກໂດຍສານຊະເນາະ. ເອົາ ຊື້ລາວແລ້ວກໍຝາກລົງບ້ານໃດບ້ານໃດຊື້ຫຍັງ. ຊື້ນ້ອຍ. ໂອ້ຍ ພວກລົດນີ້ເຂົາຮູ້ໝົດແຫຼະ. ຮູ້ໝົດ ຮູ້ໝົດ ເພາະວ່າ ບອກວ່າເຮືອນຢູ່ຫັ້ນເນາະ ວັງຫີນເກົ່າຫັ້ນວ່າຊີ້ ກໍຮຽບຮ້ອຍແລ້ວ. ຫຼັງດຽວຫັ້ນວ່າເຂົາຮູ້ໝົດ. ໂດຍ ໂອເຄເດີ ໄປກ່ອນບາດນີ້. ບໍ່ໄດ້ສົ່ງເຂົ້າເຮີ 2 ປີບໍ່ໄປຫັ້ນ. ເຈົ້າ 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 ເອົາ ຄັນມັນຖືກກໍຈັ່ງໄປຮ່ວມສະມາຄົມຄົນອື່ນໄດ້. ໄປ ບາດນີ້ອອກເດີນທາງ. ຝົນເຊົາແລ້ວພີ່ນ້ອງ ຝົນເຊົາແລ້ວເດ້ ຝົນເຊົາລະ. ໂອ້ ບັນຍາກາດດີ ຟ້າຫຼັງຝົນ. ໂອ້ຍ ງາມແຮງ ງາມແທ້ງາມວ່າ. ໄປ ເອົາ ຟ້າຫຼັງຝົນເປັນຫຍັງເກາະ ເໝືອນຄົນອຸ້ມນ້ອງ. ແນວນັ້ນເນາະ. ແຕ່ພີ່ແຕ່ນ້ອງ ຄັນໄດ້ແວະລະ. ຄົນລາວເຮົານີ້ລະໄດ້. ຖາມຂ່າວ ຖາມຂ່າວດຽວ. ເອົາໄປເອົາມາລະເປັນອ້າຍເປັນນ້ອງເບິດ. ລືມໝວກ. ອຶບ ໂອ້ ຝົນລະພີ່ນ້ອງເອີຍ ເບິ່ງ ຖ້າເບິ່ງບາຂາຂຶ້ນນີ້ ຕຶດໆ ຕຶດໆ. ມັນມາດເນາະ. ນີ້ໄປຮ່ວມສະໝໍລະພູມມານຳກັນເທື່ອໜຶ່ງແລ້ວ. ໄຄຢູ່ ຢາງໜາມນີ້ຂອງເຮົາ ຂອງເຮົາກໍໄຄແດ່ ແຕ່ເອົາຢາງໜາມມາລອບນີ້. ໂອ້ ບັນຍາກາດດີແຮງຂະໜາດເລີຍ ຍາມຝົນຕົກເຊົານູ້ນ. ເຮືອນຫຼັງດຽວເລີຍເນາະ. ແຕ່ກ່ອນເຕັມບໍ່ໄດ້ແຖວນີ້ໄດ໋. ຫຼາຍ ຫຼາຍ ເຂົາຢູ່ ຍ້າຍໄປຢູ່ບ້ານໃໝ່. ໂອ້ ເປັນພະຍາດອັນນີ້ນີ້ ຄົນລັງກຽດແຮງ ໂດຍສະເພາະສະເກັດເງິນພວກນີ້. ໂອ້ ຄົນແບບບໍ່ໃກ້ເລີຍນະ. ສ່ວນຫຼາຍເປັນໃສ່ມື ພວກເລັບມື ພວກຂີ້ທູດ ພວກຫຍັງນີ້ແຮງເຕັກເຂົາໄປຈູດຖິ້ມເລີຍ. ເນາະ ແຕ່ກ່ອນເຂົາມີອັນນີ້ ມັນເຂົ້າກະດູກເນາະ ຕົວນັ້ນ. ໄປ ດຽວເຮົາອອກເດີນທາງ ທີມງານເຮົາ ສຸດຍອດ ສຸດຍອດ. ວ້າຍ ເອົາດີໆແມ່ເອີຍ. ເອົາຄວາຍບໍ? ມາແຕ່ໄລ່ຄວາຍ ຍາມແລງແຫຼະ ເພິ່ນກະໄລ່ຄວາຍເມືອ. ວິຖີຊີວິດຂອງເພິ່ນພີ່ນ້ອງເອີຍ. ດຽວເຮົາເລາະເບິ່ງພາບບັນຍາກາດວິຖີຊີວິດຂອງຊາວບ້ານຍາງພີ່ນ້ອງ ຢູ່ຕາມທາງນີ້ ບອກເລີຍວ່າຈຸດນີ້ນີ້ ການໃຊ້ຊີວິດຂອງເຂົາເຈົ້າຍັງຄັກເລີຍ. ນ້ຳລິນນີ້ນີ້ເຮັດມາຫຼາຍສິບປີລະ ບໍ່ແຫ້ງຈັກເທື່ອ. ສະບາຍດີ. ຊາວບ້ານຍາງ. ດຽວ ເຮັດຫຍັງອັນນີ້? ໂອ້ ໂອ້ຍ ພາກັນເຮັດຫຍັງ? ແກ້ງຢາງຫວາ? ໂອ້ ຜູ້ໃດໄດ້ຫຼາຍກວ່າໝູ່ຫາ? ຄິດຮອດຕອນຍັງນ້ອຍເລີຍເນາະ. ແມ່ນ. ຕອນຍັງນ້ອຍນີ້ແບບຊີ້ເລີຍແຫຼະພີ່ນ້ອງເອີຍ. ວິຖີຊີວິດຕອນຍັງນ້ອຍໆ ບໍ່ຕຽງຄຳກໍແກ້ງແປັກແບບຊີ້ແຫຼະ. ມ່ວນບໍ່? ມ່ວນບໍ່? ໂອ້ ໂອ້ ແມ່ນຫຍັງຄືເກັ່ງແທ້. ໂອ້ ບ່ອນນີ້ຄືໄດ້ຫຼາຍເລີຍ. ຊື້ເອົາບໍ ຫຼືວ່າແກ້ງເອົາ? ຊື້ເອົາ. ໂອ້ ຊື້ເອົາບໍ? ເອີ ເຢ້ ເອີ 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 ສະບາຍດີ. ໄປ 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 ນ້ອງໆ. ໂອ້ ພີ້ທາງພີ້ກໍມາແຕ່ໃສນໍ ໄດ້ອີ່ຫຍັງກິນແລງເດ້. ບ້ານຍາງ ເມືອງນາກາຍ ແຂວງຄຳມ່ວນ. ຖືວ່າວິຖີຊີວິດເຂົາເຈົ້າກໍຍັງລຽບງ່າຍແຮງເລີຍເນາະພີ່ນ້ອງ. ບັນຍາກາດກໍດີ ວິວທຳມະຊາດກໍງາມ. ຈຸດນີ້ແຫຼະຈຸດທີ່ງາມສຸດລະພີ່ນ້ອງນີ້. ຈຸດວິວງາມ ມັນມີຜາເນາະ ມັນງາມນຳມີຜາ. ນີ້ ຈຸດທາງນີ້ສວຍມາກ. ແລ້ວຈຸດໜຶ່ງທີ່ຊາວບ້ານເຂົາເຈົ້າມັກມາກໍຄືຫ້ວຍຍາງນີ້ແຫຼະ ເຂົາເຈົ້າກໍມາອາບນ້ຳ. ວ້າວ ບ່ອນນີ້ອາບນ້ຳຄັກແທ້. ລ້າງຫຍັງອີກ ອັນນ່າ ລ້າງຜັກອີກ. ປາດໂທ້ ໄປລົງອາບໄປ ລົງອາບນຳເພິ່ນໄປ. ອ້າຍຊິລົງອາບນ້ຳນີ້ ໄປບໍ່? ອາບບໍ່? ເພິ່ນລ້າງຜັກຢູ່ພີ່ນ້ອງ. ນີ້ ສາວຫຍັງແດ່ເກາະ? ຊື່ຫຍັງແດ່ເກາະ? ຖາມຄືນ. ຮະ? ບຸນມາ ນ້ອງບຸນມານີ້ເນາະ. ອັນນີ້ນ້ອງບຸນມາ ອັນນັ້ນແຫຼະນ້ອງແຕ ແມ່ນບໍ່? ແຕແທ້ໆ ແຕກັບບຸນມາເນາະ. ເອົາ ໄວ້ເຈີກັນໂອກາດໜ້າພີ່ນ້ອງ ໂອກາດໜ້າ. ນີ້ສາວໆມາອາບນ້ຳພີ່ນ້ອງ. ເອີ ສາວໆ ໂອ້ຍ ດຽວຖາມກ່ອນ. ສຳບາຍດີ. ສະບາຍດີ. ໂອ້ ອັນນີ້ສາວບ້ານຍາງບໍ? ແມ່ນ. ຊື່ອາເລີກໍ? ບຸນມາ. ຊື່ບຸນມາ ນ້ອງບຸນມາກັບນ້ອງແຕ ນ້ອງແຕເນາະ ນ້ອງແຕແທ້ໆ. ອັນນັ້ນນ້ອງຫຍັງທາງຫຼັງ? ດຽວໆ ຮູ້ຈັກອ້າຍຢູ່ບໍ່? ຮູ້ ຮູ້ຢູ່ ຕິດຕາມຢູ່ ຕິດຕາມຢູ່. ແມ່ນ. ອ້າຍຊື່ຫຍັງ? ຕຽງຄຳ. ຕຽງຄຳຫຍັງ? ຕຽງຄຳນາກາຍ. ວ້າວ ໂອ້ ຮູ້ຄັກຮູ້ແນ່ອີ່ຫຼີເນາະ ນີ້ເນາະ. ເອົາ ຈັ່ງໃດກໍຝາກໄປຫຼິ້ນເມືອງນາກາຍແດ່ເດີ ບ້ານອຸດົມສຸກເດີ. ບຸນຊ່ວງເຮືອ ຢາກຂຶ້ນຢູ່ບໍ່? ຢາກ. ຂຶ້ນຢູ່ບໍ່ປີກາຍນີ້? ຂຶ້ນ. ຂຶ້ນຢູ່? ຂຶ້ນຊຸປີ. ຂຶ້ນຊຸປີອີກ. ແມ່ນ. ໂອ້ ຂຶ້ນບັດນີ້ເຫັນອ້າຍທັກໂລດເດີ ບໍ່ຕ້ອງອາຍເດີ ທັກໂລດ ທັກອ້າຍໃຫ້ເລີຍນະ. ທັກວ່າ ອ້າຍຕຽງຄຳນາກາຍ ຮູ້ອ້າຍໃຫ້ເລີຍພີ່ນ້ອງ. ຈັກບັດໜຶ່ງ ປາດໂທ້ ຄັນເຂົາຮູ້ເບິດເປັນ 100 ຄົນ 1000 ຄົນນີ້ ເຮົາຊິບໍ່ເສຍຫຼາຍບໍ່? ດຽວຊິເອົາສະປອນເຊີຈາກ ນ້ອງໃຊ້ເບີຫຍັງ? ຫຼັກຫຍັງ? ຫຼັກ 9. ຫຼັກ 9 ເນາະ ນ້ອງນີ້. ໃຊ້ຫຼັກຫຍັງ? ບໍ່ມີໂທລະສັບ. ເຮີ້ຍ ໂອ້ ເປັນສາວແລ້ວຍັງບໍ່ມີໂທລະສັບບໍ? ມັນຕາຍລະ ມັນກໍຈິດ ໂທລະສັບກໍຈິດ. ໂອເຄ ເອົາ ໄວ້ເຈີກັນ ບຸນຊ່ວງເຮືອ ບາຍບາຍ. ອ້າຍ ຜູ້ສາວນ້ອຍ ກຳລັງເຮັດຫຍັງ? ຮະ? ຕາກເຄື່ອງ? ເກັບເຄື່ອງບໍ? ໂຕໄປເກັບກັບນ້ອງນີ້. ສະບາຍດີແນ່ລູກ. ສະບາຍດີ. ວ້າ ດຽວແນະນຳຕົວເອງກັນແດ່ເຮີ້ຍ. ຫຼານຊື່? ຫຼານຊື່ປິນມຸກເດີ. ຈື່ບ່າວຕຽງໄດ້ຢູ່ບໍ່? ຈື່ໄດ້. ຈື່ໄດ້. ເອື້ອຍເຈົ້າໄປໃສລະ? ເອື້ອຍຂ້ອຍລາວໄປໄທແລ້ວ ລາວໄປຈາກໄດ້ 3 ປີແລ້ວ. ໂອ້ ວ້າ ລາວຍັງຊິມາຢູ່ບໍ່? ລາວບໍ່ມາເລີຍ. ລາວຊິເອົາຜົວຢູ່ພຸ້ນບໍ່? ໂອ້ ບໍ່ຮູ້ຄືກັນ. ເຈົ້າໄດ້ໄປຮຽນແລ້ວບໍ່ລູກ? ໄດ້ຮຽນແລ້ວ ຂຶ້ນ ປ.3 ແລ້ວ. ວ້າ ຂຶ້ນ ປ.3 ແລ້ວ ຮຽນເກັ່ງຢູ່ບໍ່? ຮຽນເກັ່ງ ໄດ້ທີສອງ. ປາດໂຕ ໄດ້ຮອດທີສອງພຸ້ນນະ. ເປັນຫົວໜ້າຫ້ອງກວ່າໝູ່. ວ້າວ ໄດ້ເປັນຫົວໜ້າຫ້ອງອີກ. ແມ່ນໃຜແດ່ຢູ່ເຮືອນເຈົ້າ? ມີອ້າຍ ພໍ່ກັບແມ່ ແລ້ວກໍກ່ຽວຫຍ້າໃຫ້ງົວ. ໄປກ່ຽວຫຍ້າໃຫ້ງົວແຫຼະ. ຕອນນີ້ຍັງແຕ່ອ້າຍຢູ່ຫັ້ນນະ. ໂອ້ ຈື່ນ້ອງເພິ່ນໄດ້ຢູ່ບໍ່ພີ່ນ້ອງເອີຍ? ຄົນຮູ້ຄວາມເທົ່າໃດນີ້ແຫຼະ ເວົ້າເປັນກໍ ເອື້ອຍເພິ່ນກໍບໍ່ຢູ່ແລ້ວ ໄປເຮັດວຽກຢູ່ໄທແລ້ວເພິ່ນນະ. ປາດໂຕ ຮູ້ຄວາມແທ້. ມື້ໜ້າປ້າຕຽງຈະມາຫຼິ້ນນຳເດີ. ໂອເຄ ບາຍບາຍກ່ອນ ບາຍບາຍກ່ອນ.